ມື້ນີ້ກໍວັນທີ 8 ເດືອນ 3 ເນາະ, ທີມງານເຮົາກໍມາກິນປາຄືເກົ່າພີ່ນ້ອງ, ກິນຢູ່ນາປ່າໄຫວເນາະ. ໜອງເພິ່ນນີ້ກໍຍາວຂະໜາດນີ້ ໜອງໂຕນີ້ ປາຫຼາຍຂະໜາດ, ປາທຳມະຊາດນະ ບໍ່ໄດ້ປ່ອຍເພິ່ນວ່າ. ທຸກປີນີ້ມາກິນສາມສີ່ເທື່ອກໍບໍ່ເບິດໃນປາພີ່ນ້ອງນີ້. ນີ້ຢູ່ຮົ່ມກົກແຕ້ເຢັນສະບາຍ, ບັນຍາກາດນີ້ລົມວອຍໆເນາະ, ເອົາສາດມາປູຊິຫຼັບຄັກຂະໜາດເນາະ. ທີມງານນຳມີທັງຕຶກແຫ ແຊ່ມອງເນາະ, ຫຼາຍຄົນໃນທີມງານລົງປາກໍໄດ້. ກຽມພ້ອມເບິດວ່າມື້ນີ້ ເຢັນໄປນຳ ລິນໄປນຳເນາະ, ຢູ່ທາງເທິງກໍໄດ້. ແຫເນາະ ທີມງານກອງເຊຍເພິ່ນວ່າ ກອງເຊຍເຮົາກໍຫຼາຍຢູ່ເດ້ນີ້ ທັງລຸງແກັດເພິ່ນເນາະ ນັ້ນກໍໄດ້ນະ ກຳລັງຫັກປາຄໍ ປາຄໍໃຫຍ່ເພິ່ນວ່າ ລຸ້ນ ອັນນີ້ປາຂາວມັນເນາະ. ຫຼັງຈາກໄດ້ປາມາກໍເຮັດລາບແລ້ວເນາະ ກໍຕົ້ມປາຄໍໃຫຍ່ແດ່ເນາະ, ຕອນຄົວກໍບໍ່ໄດ້ເຮັດຖ່າຍໃຫ້ເບິ່ງເນາະ. ເອົາ ເອີ້ນກັນມາກິນເຂົ້າເນາະ ພໍດີກິນເຂົ້າແຊບ ຊົ່ວໂມງນີ້ວ່າຊັ້ນ ຕອນບ່າຍໂມງ ກິນໄປນຳ ເຢັນໄປນຳເນາະ. ເຫຼົ້າຂາວນາພັນຊີ ອັດສາວນ້ອຍຫວຽດນາມເພິ່ນວ່າ ມື້ນີ້ບໍ່ເມົາບໍ່ເມືອວ່າຊັ້ນຊະ. ທັງປາທັນມືເຢັນເຫຼົ້າເພິ່ນແຂງຂະໜາດໃດ ເພິ່ນນີ້ກໍໄດ້. ປີໃໝ່ລາວເດີ ຊິມາແກ້ແຄ້ນເພິ່ນເນາະ, ມື້ນີ້ຍອມເພິ່ນກໍແລ້ວກັນເນາະ. ຫຼັງຈາກກິນເຂົ້າກັບລາບປາ ຕົ້ມປາແລ້ວ ເພິ່ນວ່າປ່ຽນບັນຍາກາດກ່ອນເນາະ, ບາດນີ້ປ່ຽນກັບແກ້ມວ່າຊັ້ນຊະ, ຫາໄລ່ຈັບໄກ່ປ່າໄຫວເນາະ. ເອົາ ສອງຄົນໄລ່ ຊິໄດ້ຫຼືບໍ່ໄດ້ເນາະ, ສຸດທ້າຍໄດ້ວ່າຊັ້ນຊະ, ຕົ້ມລຽບຮ້ອຍເນາະ ກິນ. ເອົາ ຕັກໃສ່ຖ້ວຍມາ ຍາວຖ້າທັງທີ່ມ່ວນເຕັມທີ່ແລ້ວມື້ນີ້ເນາະ. ໂອ້ ສຸດຍອດຫຼາຍ ຕົ້ມໄກ່ ຕົ້ມປາມື້ນີ້ເນາະ.